ກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງວັດທະນະທຳ ແລະ ການທ່ອງທ່ຽວ ຄັ້ງທີ 6 ໄຂຂຶ້ນຢ່າງເປັນທາງການໃນວັນທີ 25 ກັນຍາ 2025 ພາຍໃຕ້ຄຳຂວັນ ບຸກຄະລາກອນເຂັ້ມແຂງ, ຄຸ້ມຄອງສັກສິດ, ວັດທະນະທຳສີວິໄລ, ທ່ອງທ່ຽວຍືນຍົງ, ຫັນເປັນອຸດສາຫະກຳເທື່ອລະກ້າວ. ໂດຍການເປັນປະທານຂອງສະຫາຍນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ໃຫ້ກຽດເຂົ້າຮ່ວມຂອງສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານກວດກາສູນກາງພັກ, ປະທານກວດກາແຫ່ງລັດ, ມີບັນດາອະດີດການນຳອາວຸໂສບຳນານຂັ້ນສູງ, ພ້ອມດ້ວຍບັນດາຜູ້ແທນສົມບູນ, ຕາງໜ້າຄະນະຈັດຕັ້ງສູນກາງພັກ, ສະພາແຫ່ງຊາດ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍນາງ ສວນສະຫວັນ ວິຍະເກດ ໄດ້ຜ່ານບົດລາຍງານການເມືອງຂອງອົງຄະນະພັກກະຊວງວັດທະນະທຳ ແລະ ການທ່ອງທ່ຽວ ສະໄໝທີ 5 ປີ 2021 ຫາ 2025 ເຊິ່ງຕະຫຼອດໄລຍະ 5 ປີຜ່ານມາ, ຄະນະພັກກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຜັນຂະຫຍາຍຈັດຕັ້ງມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ຢ່າງຕັ້ງໜ້າ ດ້ວຍຄວາມຮັບຜິດຊອບສູງ. ປະຕິບັດມະຕິກອງປະຊຸມໃຫຍ່ອົງຄະນະພັກກະຊວງຄັ້ງທີ 5 ກໍຄືແຜນພັດທະນາວຽກງານວັດທະນະທຳ ແລະ ການທ່ອງທ່ຽວ 5 ປີ ດ້ວຍຜົນສຳເລັດຫຼາຍດ້ານ. ກອງປະຊຸມຄັ້ງນີ້ຈະສຸມໃສ່ປະຕິບັດໜ້າທີ່ສຳຄັນຄື ພິຈາລະນາ ແລະ ຮັບຮອງເອົາບົດລາຍງານການເມືອງຂອງຄະນະບໍລິຫານງານພັກ, ພິຈາລະນາ ແລະ ຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກກະຊວງ, ຮັບຮອງເອົາແຜນພັດທະນາວຽກງານວັດທະນະທຳ ແລະ ການທ່ອງທ່ຽວໃນໄລຍະ 5 ປີຕໍ່ໜ້າ, ຄັດເລືອກເອົາຄະນະບໍລິຫານງານພັກກະຊວງສະໄໝທີ 6 ແລະ ຄັດເລືອກເອົາຜູ້ແທນສົມບູນສຳຮອງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຮັບຮອງເອົາມະຕິກອງປະຊຸມໃຫຍ່ຜູ້ແທນສະມາຊິກພັກ ອົງຄະນະພັກກະຊວງວັດທະນະທຳ ແລະ ການທ່ອງທ່ຽວຄັ້ງທີ 6,